ເພື່ອເຮັດໃຫ້ວັນກຳມະກອນສາກົນ ວັນທີ 1 ພຶດສະພາ ໃຫ້ມີຄວາມໝາຍສຳຄັນອີກເທື່ອໜຶ່ງ, ຂ້າພະເຈົ້າຕາງໜ້າໃຫ້ແກ່ຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຂໍຮຽກຮ້ອງມາຍັງຄະນະນຳ, ສະມາຊິກກຳມະບານ, ສະຫະພັນກຳມະບານ, ກະຊວງ, ອົງການ, ແຂວງ, ນະຄອນຫຼວງ, ເມືອງ ແລະ ຮາກຖານ, ຕະຫຼອດເຖິງສະມາຊິກກຳມະບານທັງໝົດ ຈົ່ງໄດ້ຮ່ວມກັນຈັດການສະເຫຼີມສະຫຼອງວັນກຳມະກອນສາກົນ ທີ່ໄດ້ໝູນວຽນຄົບຮອບ 139 ປີ ດ້ວຍບັນຍາກາດທີ່ຟົດຟື້ນມ່ວນຊື່ນ. ອີກເທື່ອໜຶ່ງກໍຂໍຮຽກຮ້ອງມາຍັງຜູ້ໃຊ້ແຮງງານຢູ່ໃນລາວຂອງພວກເຮົາ ຈົ່ງໄດ້ເອົາໃຈໃສ່ເບິ່ງແຍງຊີວິດການເປັນຢູ່ຂອງກຳມະກອນ, ຊາວຜູ້ອອກແຮງງານທີ່ໄດ້ອອກແຮງງານຢູ່ຕາມໂຮງຈັກໂຮງງານ ກໍຄືສະຖານທີ່ອື່ນໆ ລວມທັງພາກລັດ ຈົ່ງໄດ້ເອົາໃຈໃສ່ ໃຫ້ຄວາມສຳຄັນຕໍ່ສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າ ເປັນຕົ້ນແມ່ນການເບິ່ງແຍງສະຫວັດດີການສັງຄົມ, ການພັກຜ່ອນ ແລະ ການຮຽນຮູ້ຕ່າງໆ ເພື່ອໃຫ້ກຳມະກອນຂອງພວກເຮົາໄດ້ມີຊີວິດການເປັນຢູ່ທີ່ດີຂຶ້ນ, ໄດ້ຮັບການປົກປ້ອງສິດອັນຊອບທຳໃຫ້ແກ່ເຂົາເຈົ້າໃນວັນກຳມະກອນ. ພ້ອມກັນນັ້ນ ຂ້າພະເຈົ້າອີກເທື່ອໜຶ່ງກໍຂໍຮຽກຮ້ອງມາຍັງເພື່ອນກຳມະກອນ, ສະມາຊິກກຳມະບານທັງໝົດ ຈົ່ງໄດ້ເອົາໃຈໃສ່ທຸ່ມເທເຫື່ອແຮງສະຕິປັນຍາຂອງຕົນເຂົ້າໃນການປະກອບສ່ວນວຽກງານຂອງຕົນທີ່ໄດ້ຮັບການມອບໝາຍຢູ່ທຸກຂັ້ນ, ເປັນຕົ້ນແມ່ນການອອກແຮງງານຢ່າງມີວິໄນ, ການພັດທະນາຕົນເອງ, ການຮຽນຮູ້, ຍົກສູງສີມືແຮງງານ ແລະ ບັນຫາອື່ນໆ ເພື່ອຕອບສະໜອງໃຫ້ແກ່ຂະບວນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ຈະເລີນຮັ່ງມີຂຶ້ນ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ຕາງໜ້າແກ່ຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຂໍອວຍພອນໄຊອັນປະເສີດມາຍັງການນຳພັກລັດ, ຈົ່ງມີສຸຂະພາບ, ມີພະລານາໄມສົມບູນ, ມີຄວາມສຸກ, ເອົາໃຈໃສ່ຊີ້ນຳສະຫະພັນກຳມະບານລາວ ໃຫ້ມີການພັດທະນາກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍອວຍພອນໄຊອັນປະເສີດມາຍັງຄະນະບໍລິຫານງານສະຫະພັນກຳມະບານທຸກຂັ້ນ, ພ້ອມໂດຍສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ ຈົ່ງມີສຸຂະພາບແຂງແຮງ, ຕັ້ງໜ້າປະຕິບັດໜ້າທີ່ທີ່ໄດ້ຮັບການມອບໝາຍໃຫ້ມີຜົນສຳເລັດທຸກປະການ.